ສະບາຍດີທ່ານຜູ້ຊົມ, ຕາມຂ່າວສານປະເທດລາວ, ໂຮງໄຟຟ້າພະລັງງານຄວາມຮ້ອນທີ່ເມືອງຫົງສາ ເຊິ່ງຜະລິດໄຟຟ້າຈາກພະລັງງານຄວາມຮ້ອນຖ່ານຫີນ ເຊິ່ງມີສາມໜ່ວຍຜະລິດກະແສໄຟຟ້າ ສາມາດຜະລິດໄຟຟ້າໄດ້ 1,878 ເມກາວັດ. ໃນນີ້ຈຳໜ່າຍໃຫ້ລັດວິສາຫະກິດໄຟຟ້າລາວ 100 ເມກາວັດ ແລະ ໄຟຟ້າຝ່າຍຜະລິດແຫ່ງປະເທດໄທ 1,473 ເມກາວັດ. ທ່ານ ຍຸດທະຍາ ຈູນພັນທອງ ຜູ້ອຳນວຍການຝ່າຍສື່ສານອົງການບໍລິສັດໄຟຟ້າຫົງສາຈຳກັດ ໃຫ້ຮູ້ວ່າ ໂຮງໄຟຟ້າພະລັງງານຄວາມຮ້ອນຫົງສາ ເປັນໂຄງການຮ່ວມທຶນລະຫວ່າງລັດວິສາຫະກິດລາວຖືຫຸ້ນ 20 ເປີເຊັນ, ບໍລິສັດບ້ານປູພາວເວີຈຳກັດມະຫາຊົນ 40 ເປີເຊັນ ແລະ ບໍລິສັດ AH International Singapore Corporation ຈຳກັດ ແລະ ບໍລິສັດຜະລິດໄຟຟ້າລາຊະບູລີໂຮນດິງຈຳກັດ 40 ເປີເຊັນ, ລວມມູນຄ່າການລົງທຶນທັງໝົດ 3,710 ລ້ານໂດລາສະຫະລັດ, ມີໄລຍະສຳປະທານ 25 ປີ. ໂຄງການນີ້ໄດ້ເປີດນຳໃຊ້ແຕ່ປີ 2015. ປັດຈຸບັນບໍລິສັດໄຟຟ້າຫົງສາມີແຮງງານທັງໝົດ 4,000 ກວ່າຄົນ, ຊຶ່ງສ່ວນໃຫຍ່ແມ່ນແຮງງານລາວ. ຄຽງຄູ່ກັບການດຳເນີນທຸລະກິດ, ບໍລິສັດໄຟຟ້າຫົງສາຍັງໄດ້ຮັກສາຜົນປະໂຫຍດຂອງປະຊາຊົນຜູ້ທີ່ຖືກກະທົບຈາກໂຄງການຈຳນວນຫ້າໝູ່ບ້ານ 450 ຄອບຄົວ, ໂດຍໄດ້ຍົກຍ້າຍຈັດສັນໃຫ້ໄປຢູ່ສະຖານທີ່ໃໝ່ທີ່ເໝາະສົມ, ອຸດົມສົມບູນ ແລະ ຊຸກຍູ້ສົ່ງເສີມຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນກວ່າເກົ່າ. ເປັນຕົ້ນ ໂຄງການໄດ້ປຸກເຮືອນຫຼັງໃໝ່ໃຫ້ ໃນເນື້ອທີ່ 450 ເຮັກຕາ, ເນື້ອທີ່ທຳການຜະລິດ 2 ເຮັກຕາຕໍ່ຄອບຄົວ, ພ້ອມມີລະບົບຊົນລະປະທານນ້ຳລິນ, ລວມທັງເນື້ອທີ່ລ້ຽງສັດ. ພ້ອມນັ້ນ, ໂຄງການຍັງໄດ້ວາງລະບົບສາທາລະນະປະໂພກໃຫ້ຢ່າງຄົບຖ້ວນ ເປັນຕົ້ນ ໄຟຟ້າ, ນ້ຳປະປາ, ທາງປູຢາງ, ລະບົບລະບາຍນ້ຳ, ໂຮງຮຽນ, ໂຮງໝໍ, ຕະຫຼາດ, ວັດ, ຫ້ອງການບ້ານ, ປ້ອມຕຳຫຼວດ, ຫ້ອງປະຊຸມຂອງໝູ່ບ້ານ ແລະ ອື່ນໆ. ນອກຈາກນັ້ນ, ໃນປີ 2018 ໂຮງໄຟຟ້າພະລັງງານຄວາມຮ້ອນຫົງສາຍັງໄດ້ອະນຸມັດໃຫ້ບໍລິສັດສາກົນເຂົ້າກວດສອບ ເພື່ອເຮັດການຢັ້ງຢືນມາດຕະຖານ ISO ທັງນີ້ກໍເພື່ອຮັບປະກັນບໍ່ໃຫ້ເກີດຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນຢູ່ໃນເຂດດັ່ງກ່າວ. ສະບາຍດີທ່ານຜູ້ຊົມ, ທີ່ນະຄອນຫຼວງວຽງຈັນແຫ່ງ ສປປ ລາວ, ໃນຕອນເຊົ້າຂອງວັນທີ 30 ພະຈິກ ປີ 2018 ທີ່ໂຮງແຮມແລນມາກແມ່ຂອງຣິເວີໄຊ ໄດ້ເປີດຕົວອາພາດເມັນຈຳນວນ 205 ຫ້ອງຜ່ານມາ, ໂດຍການເຂົ້າຮ່ວມຂອງທ່ານນາງ ອໍລະໄທ ສັນຕິຄົງຄາ ຜູ້ບໍລິຫານໃຫຍ່ຂອງໂຮງແຮມແລນມາກແມ່ຂອງຣິເວີໄຊ, ທ່ານ ກົງສະຕອງ ຜູ້ອຳນວຍການພະແນກຫ້ອງພັກຂອງໂຮງແຮມ, ພ້ອມດ້ວຍບັນດານັກທຸລະກິດ ແລະ ແຂກທີ່ມີກຽດເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ທິບພະວັນ ຈັນສົມພູ ຜູ້ຈັດການອາພາດເມັນໃຫ້ຮູ້ວ່າ, ການເປີດຕົວອາພາດເມັນຄັ້ງນີ້ ເປັນໂຄງການໃໝ່ຂອງບໍລິສັດກິດຕິພົງກຣຸບ ເປັນເຈົ້າຂອງດຽວກັບໂຮງແຮມແລນມາກແມ່ຂອງຣິເວີໄຊ ໄດ້ເລີ່ມເປີດໃຫ້ຈັບຈອງຫ້ອງໃນກາງປີ 2018 ເປັນຕົ້ນມາ, ເຊິ່ງແຕ່ລະຫ້ອງຈະມີເນື້ອທີ່ຂອບເຂດ, ລາຄາ ແລະ ຈຸດຊົມວິວທີ່ແຕກຕ່າງກັນ. ຍັງມີບໍລິການອື່ນໆ ເຊັ່ນ ເດີ່ນເທັນນິສ, ຮ້ານກາເຟ, ໂຕະສະນຸກເກີ. ພ້ອມນັ້ນ, ລູກຄ້າຍັງສາມາດໃຊ້ບໍລິການຟຣີຢູ່ໃນໂຮງແຮມ, ບໍ່ວ່າຈະເປັນສະລອຍນ້ຳ, ຫ້ອງອອກກຳລັງກາຍ, ໂຮງຮູບເງົາທີ່ໃກ້ຈະສຳເລັດແລ້ວໃນໄວໆນີ້. ປັດຈຸບັນມີລູກຄ້າເຂົ້າມາຈັບຈອງແລ້ວປະມານ 50 ເປີເຊັນ, ມີທັງລູກຄ້າພາຍໃນ ແລະ ຕ່າງປະເທດ, ເປັນຕົ້ນແມ່ນລູກຄ້າສະຖານທູດ, ນັກທຸລະກິດ ແລະ ລູກຄ້າບັນດາບໍລິສັດທົ່ວໄປ. ຕາມການລາຍງານຜົນການຄັດເລືອກນາງສາວລາວປະຈຳປີ 2018 ອັນດັບໜຶ່ງໄດ້ແກ່ນາງ ສຸດທິດາ ອະນຸສິນ, ຮອງອັນດັບໜຶ່ງໄດ້ແກ່ນາງ ກິ່ງຄຳ ນິດສະຫວັນ ຈາກແຂວງຫຼວງພະບາງ, ຮອງອັນດັບສອງໄດ້ແກ່ນາງ ແກ້ວມຸກດາ ພິມພັກດີ ຈາກແຂວງຈຳປາສັກ, ຮອງອັນດັບສາມໄດ້ແກ່ ນາງມະນີດາ ແໜ້ນພວງມາລາ ຈາກແຂວງສະຫວັນນະເຂດ. ຮອງອັນດັບສີ່ໄດ້ແກ່ ນາງເມທິນີ ຫຼວງປະເສີດ ຈາກນະຄອນຫຼວງວຽງຈັນ.